ຖືວ່າຫ້ອງນ້ຳຊ່າງເຊກໍຖືວ່າເກັບສີແລ້ວເປັນທີ່ລຽບຮ້ອຍເນາະ, ສີຂາວຕັດສີຟ້າເນາະພີ່ນ້ອງເນາະ. ຖືວ່າງາມແລ້ວບາດນີ້. ສີໂຕບານປະຕູນີ້ສະຫຼຸບແລ້ວທາງພໍ່ເພິ່ນວ່າສີນີ້ກໍງາມແລ້ວ ເພິ່ນວ່າມັນແບບເຫຼື້ອມໆຫັ້ນນະ. ຖືວ່າຄັກອີ່ຫຼີພີ່ນ້ອງເອີຍ. ໂອ້ ເພິ່ນເອົາສີຂາວມາຕັດອີກນີ້. ຊ່ອງລົມນີ້ເປັນສີຂາວບາດນີ້. ຂໍໃຫ້ພໍ່ກັບແມ່ນີ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ທີ່ໄດ້ສ້າງໄດ້ສາຫ້ອງນ້ຳໃຫ້ລູກ ລູກກໍດີໃຈພູມໃຈຫຼາຍ. ຂໍໃຫ້ພໍ່ກັບແມ່ນີ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ ສຸຂະພາບເຂັ້ມແຂງ. ສາທຸ ລູກກໍບໍ່ເປັນເວົ້າ ແຕ່ວ່າໃນໃຈນີ້ດີໃຈສຸດໆ. ບ່າວແອນກໍຄືກັນ ເປັນສະພານບຸນໃຫ້ຄອບຄົວຂ້ອຍ ກະໃຫ້ຢູ່ດີມີແຮງເດີ ໂດຍ ເດີນທາງໄປທາງໃດກໍໃຫ້ຕະຫຼອດປອດໄພເດີ ໂດຍ ລ້ຽງລູກຍິງກໍລ້ຽງງ່າຍ ລ້ຽງລູກຊາຍກໍລ້ຽງງ່າຍເດີ ໄດ້ລູກ ໂດຍ ໄດ້ເຕົ້າກໍໄດ້ ໃຫ້ຍອດວິວຍອດຫຍັງປັງຫຼາຍໆ ສາທຸ ເຈົ້າກໍໄດ້. ເອົາ ພີ່ນ້ອງເອີຍ ຖືວ່າຫ້ອງນ້ຳຊ່າງເຊກໍຖືວ່າເກັບສີແລ້ວເປັນທີ່ລຽບຮ້ອຍເນາະ, ສີຂາວຕັດສີຟ້າເນາະພີ່ນ້ອງເນາະ. ເບິ່ງໃນຄລິບນີ້ກໍຈະເປັນສີໜຶ່ງ ຖືວ່າງາມແລ້ວບາດນີ້. ສີໂຕບານປະຕູນີ້ສະຫຼຸບແລ້ວທາງພໍ່ເພິ່ນວ່າສີນີ້ກໍງາມແລ້ວ ເພິ່ນວ່າມັນແບບເຫຼື້ອມໆຫັ້ນນະ. ຖືວ່າຄັກອີ່ຫຼີພີ່ນ້ອງເອີຍ. ໂອ້ ເພິ່ນເອົາສີຂາວມາຕັດອີກນີ້. ຊ່ອງລົມນີ້ເປັນສີຂາວບາດນີ້ ຖືວ່າຄ່ອນຂ້າງຈະງາມຫຼາຍບາດນີ້. ໂຕນີ້ກໍແບບວ່າປິດລຽບຮ້ອຍ ໃສ່ທໍ່ອີ່ຫຍັງສາມາດໃຊ້ງານໄດ້. ເປີດພິທີແລ້ວບໍ່ນີ້ນະ? ເປີດພິທີແລ້ວ ເປີດພິທີລຽບຮ້ອຍ. ໂອ້ ເພິ່ນເປີດພິທີແລ້ວໄດ໋ພີ່ນ້ອງເອີຍ. ຖືວ່າຄັກພີ່ນ້ອງເອີຍ. ສັງກະສີບໍ່ເຮືອນເຈົ້າ? ເອົາ ຖືວ່າຈົບພາລະກິດພີ່ນ້ອງເອີຍ, ຈົບສິ້ນພາລະກິດລຽບຮ້ອຍ ເລື່ອງເຮັດຫ້ອງນ້ຳຫ້ອງໃນ. ຖືວ່າເພິ່ນເທແທ່ນຂ້າງໜ້ານີ້ກະລຽບຮ້ອຍແລ້ວເນາະ. ສ່ວນແມ່ນວ່າພວກດິນຊາຍອີ່ຫຍັງເພິ່ນກະວ່າໃຫ້ຕ້ອມໄວ້ເນາະ. ອັນນີ້ຈະເປັນກ້ອນອິດບລັອກທີ່ເຫຼືອ ກໍມີແຕ່ວ່າທາງແມ່ເພິ່ນວ່າສຸດແລ້ວແຕ່ເຈົ້າຂອງບ້ານ ເອົາໄວ້ເຮັດຫຍັງກໍແລ້ວແຕ່ເພິ່ນວ່າຫັ້ນນະ. ແມ່ນ ຕົວໃດມັນເຫຼືອເພິ່ນກໍມອບໃຫ້. ສ່ວນແຮ່ຊາຍເພິ່ນກໍວ່າບົກໄວ້ ສະໄວ້. ນີ້ແຫຼະພີ່ນ້ອງເອີຍ ຖືວ່າເຫຼືອ ຍັງໄດ້ຢູ່ປະມານຈັກສາມຫ້ອງນ້ຳໄດ້ຢູ່. ຄັນແມ່ນເທພື້ນເຮືອນນີ້ບໍ່ພໍ. ຊື້ດຳນ້ອຍເພິ່ນບັດຂາຍແພງ ສອບ 20 ພັນ. ຊື້ຈັກສອບບາດນີ້ເພື່ອຊິແລ້ວອັນນີ້. ຫຼາຍສອບຢູ່ດອກ. ເອົາ ສະບາຍດີເດີ ສະບາຍດີ ສາວລີ ແມ່ຕູ້ແກ້ວ. ມາແຕ່ປ່າ ມາແຕ່ຫາໜໍ່ມົງໜໍ່ໄມ້. ໂດຍ ບໍ່ໄດ້ຂາຍ ຊ່ຳຝາກເມຍ. ມາແລ້ວກໍປັ່ນດຽວແກງ. ຜູ້ເຖົ້າ ອັນ ຜູ້ໜຸ່ມກິນນຳຜູ້ເຖົ້າ. ໂອ້ຍ ລາວໄດ້ຢູ່ແມ່ຕູ້ແກ້ວນີ້ ເຖົ້າດຸ ຂາຍຢູ່ດອກ ລາວບໍ່ເປັນກະເພາະ ກິນກໍໄດ້. ແມ່ນແຫຼະ ລາວກິນໄດ້ ມັກເປັນວິນຊື່ໆ ເປັນວິນນີ້ກໍ ເປັນວິນຊື່ ເປັນວິນ. ແບບເຮົາເມື່ອຍຍ່າງຫຼາຍນະ. ແຕ່ວ່າມັນໄກເນາະ ຄຳກົບພຸ້ນ. ໄປຄຳກົບພຸ້ນ. ເຮົາກໍພຸ້ນແລ້ວບໍ່ຂີ້ເຫຍ. ໄປກັບບັກກະທິງ ຜູ້ດຽວນີ້ແຫຼະ. ອ້າວ ແຕ່ເກົ່າຄືວ່າເຫັນບັກກະທິງນຳຫຼັງ ນຳແຕ່ເກົ່າ. ລູກມັນບໍ່ມາແລ້ວມັນກໍຊິໄປນຳແຫຼະ. ມາຫາຍແລ້ວມັນກໍໄປນຳ. ເມື່ອຍ ຂ້ອຍເມື່ອຍເວົ້ານຳມັນເດ້ ຂ້ອຍເວົ້າຫຼາຍ ຂ້ອຍເມື່ອຍຢູ່ ຫົວໃຈສັ່ນຢູ່. ນ້ຳເຕັມພຸຍ ເຮົາຈະວ່າໄປລົງ ນ້ຳເຕັມພຸຍ ນ້ຳຝົນ ແມ່ເຖົ້າໂຕ່ງໄວ້ໃສ່ໄວ້ອັນບ່າເຂົ້າ ລົງໄປໂຕນບາງໜຶ່ງ. ລົງໄປອາບ ລົງໄປໂຕນເລີຍ. ຄັນຫາສົ່ງເຕັມຢູ່ຫັ້ນແຕ່ລະໂຕ. ບັກຊີນະເພິ່ນຕັກໂຕນທາງດຳ ພຸ້ນນະໂຕນທາງກະພຸ້ຍ ຊິວ່າເພິ່ນກິນຕຳຫຸ່ງຢູ່. ທາງດຳມັນກັນອັດໄວ້ກິນ ທາງໂຕ່ງເອົາອັນນັ້ນ. ຖ້າວ່າ ຖ້າຊິເບິດເຄິ່ງໜຶ່ງແລ້ວນະ ເບິດແລ້ວນະ. ດີແລ້ວບໍ່ ຕາຈິກນ້ຳໃນກະພຸ້ຍນະ. ອັນນັ້ນແຫຼະ ເອີ້ນກະພຸ້ຍ ເອີ້ນຫາລູກລົດ ມິດສະໝອຍຢູ່ ອັນນີ້ແຫຼະນີ້. ເວລາລາວໄປບັກລັກເລ່ໄປສ່ອງເບິ່ງ ເພາະວ່າລິບມືລິບມີດກະພຸ້ຍເດ້. ໄປກໍແລ່ນເອົາໂລດ ກັນເດີວ່າ ຂ້ອຍຍັງວ່າມັນບໍ່ຮູ້ຫຍັງ. ໃຫຍ່ຊື່ໆ ໄປໃສ່ກະເພົາມານ້ຳມັນຫັ້ນ ປຸ້ມລົງຫັ້ນພັດ ໂອ້ຍເນາະ ໂອ້ຍ ເພື່ອມັນຊິລົ້ມ. ເອົາກັນໄດ້ ກັບກະພຸຍຂ້ອຍນີ້ ກະພຸຍມັນບໍ່ໄດ້ລົ້ມໃດ ມັນລົ້ມນະ ນ້ຳມັນຫຼາຍ ແຕ່ນ້ຳປອງດຽວນີ້ເຮົາເກີບມືຍັງບໍ່ຢາກລົງເລີຍນະ ເຊີນນ້ຳເຕັມແລ້ວນະ ຝົນຕົກແລ້ວໂຕ້ງ ຂ້ອຍນະໂຕ້ງເອົາ ໄດ້ສາຍກາດອກນ້ຳກິນນະ ກະໂຕ້ງຈະຄູດາມາດດີດອກ ທີແລກກະນອນ ໃນກາງຄືນມາພາກັນຫຼິ້ນເກມ ສີດຽວກັນບໍ່ຈັກກັບຫ້ອງນ້ຳແມ່ຕູ້ແກ້ວນີ້ ຂ້ອຍວ່າສີດຽວ ອັນດຽວເນາະ ຕາມທີ່ເບິ່ງນີ້ ອັນດຽວ ບາດນີ້ເລີຍ ງາມນະ ຂອງແມ່ຕູ້ປັນກໍສີດຽວ ແມ່ຕູ້ປັນກໍສີດຽວ ເຮັດກ່ອນ ເອົາ ໝູ່ ກໍເອົາອັນນີ້ແຫຼະ ບໍ່ ເອົາຂອງກັນເຫຼືອເດ້ ແມ່ນບໍ່ ເພິ່ນຂໍນຳເບົາອັນນັ້ນ ເພິ່ນບໍ່ທາ ບໍ່ແມ່ນບໍ່ ອັນນັ້ນຂອງແມ່ຕູ້ປັນເຮັດກ່ອນໝູ່ ບໍ່ ເຮັດກ່ອນໝູ່ມັນບໍ່ໄດ້ທາ ໂອ້ ພໍດີມັນເຊິ່ງກັນນີ້ ແມ່ນ ນີ້ ນີ້ ອັນ ບ່າວໂອເພິ່ນລະສີຂຽວ ດີນ້ອງແຕບໍ່ທາຄືກັນອີກ ຖ່າຍນີ້ ໄປຊິໄດ້ບຸນລະມາແລ້ວເຫັນໄຊທາແລ້ວ ແລ້ວບ່າວໂອໃຫ້ໄຊທາ ຫ້ອງນ້ຳເຈົ້າຮະ ແຕ່ວ່າມັນເຕັມເບິດທາງໃນ ມີຫຍັງຫາ ເອົາໃຫ້ 60 ລາວເວົ້າຫາ ມັນທາກໍບໍ່ໄດ້ກ່ຽວນະ ທາງໃນມັນພາເອົາມາທາຂອງມັນ ງາມແລ້ວ ບັດນີ້ເປີດບໍລິການແລ້ວ ງາມແລ້ວ ໃຜກໍແລ່ນໄປ ໂອ້ຍ ປ່າໄປດອນໄດ໋ ສະບາຍແລ້ວບັດນີ້ນະ ຂ້ອຍມີຢູ່ຫ້ອງບໍ່ປານໃດດອກຂ້ອຍນະ ບໍ່ມັກເຂົ້າ ຄັນບໍ່ແອນນີ້ເຂົ້າໄດ໋ ມັນຮ້ອນຂ້ອຍນະ ສະບາຍແລ້ວ ສະດວກສະບາຍແລ້ວ ສະບາຍແລ້ວ ຈັ່ງວ່າ ໂອ້ຍ ເພື່ອຊິໄດ້ນີ້ບໍ່ໄດ້ນ້ອຍໆເດ້ນີ້ ໂອ້ຍ ເຈົ້າໄປເຊື່ອວ່າມັນທຳມະດາເງິນ ເບິດ 9 ລ້ານປາຍ ເຈົ້າໄປວ່າ ຊ່າງເຊກໍໄປເຮັດເຮືອນແລ້ວ ບໍ່ ອັນຍ່າມາຫາໃຫ້ໄປເທຄານຊ່ອຍ ໄປກໍໄປແລ້ວ ມັນແລ້ວວຽກຂອງຕົວເອງນີ້ເດ້ ມັນແລ້ວແຫຼະ ເພິ່ນວ່າຊິໄປເຮັດງານນັ້ນແຫຼະ ພໍດີນ້າສາວເພິ່ນມາຫາວ່າ ໄປຊ່ອຍແດ່ ມາຫາເບິ່ງໄປຈັກສອງມື້ ວ່າຈັ່ງວ່າແລ້ວ ມັນແບບບໍ່ມີງານເນາະ ອັນທີ່ວ່າເຮົາເຮັດໄດ້ແນ່ເນາະ ຄັນຈຳມີຄວາມສາມາດໄດ້ເຮັດໄດ້ ເຈົ້າກໍຊິໄປເຮັດງານພຽງເຖົ້າປານນີ້ແຫຼະ ໂອ້ຍ ຂ້ອຍເຮັດໄດ້ ນອກຈາກລົກຫຍ້ານານະ ຄັນແນວອັນນະ ຂ້ອຍກົ້ມແລ້ວກໍກົ້ມບໍ່ໄດ້ນີ້ ຄັນຂ້ອຍກົ້ມຫາໜໍ່ໄມ້ຕາຂ້ອຍເປັນດົນ ກົ້ມເກັບຜັກສະແງງແດ່ ຂ້ອຍເຮັດກໍໄດ້ໜ້ອຍດຽວໜຶ່ງ ໄປເຮັດງານເຮືອນອັນນັ້ນ ເຮືອນປາເລົາ ເຮັດງານອັນນັ້ນແຫຼະ ກໍງານແຕ່ເຫິງນັ້ນແລ້ວ ຢຸດວ່າງນັ້ນນີ້ເດ້ ແລ້ວບໍ່ໄດ້ໄປເລີຍ ກໍບໍ່ເປັນຫຍັງ ໄປໂລດແຫຼະ ເພາະວ່າມັນກໍແລ້ວແລ້ວເດ້ ໄປ ໄປແລ້ວ ເຂົ້າມາອັບເດດໃຫ້ເພິ່ນເບິ່ງ ຊ່ອຍອັນ ກໍດີໃຈນຳ ຊ່ອຍຜູ້ໃຫຍ່ບ້ານຈັກສອງມື້ແລ້ວກໍໄປແລ້ວ ນ້ຳກໍໄດ້ ວິຊາ ເຈົ້າເພິ່ນຍັງມາເລັ່ງຢູ່ ມື້ຊື່ມື້ນີ້ເພິ່ນ ມັນຍາກໄດ້ນ້ຳນີ້ ຕ້ອງຫ້ອງນ້ຳ ໃຜຊິຄິດວ່າເພິ່ນຊິໄດ້ ຂ້ອຍບໍ່ໄດ້ຄິດໄດ້ວ່າຊິໄດ້ ຄິດໄດ້ ຄິດຕ້ອງໄດ້ ມີສັກວັນ ຄິດດີ ບໍ່ໄດ້ຄິດວ່າເພິ່ນຊິໄດ້ ໄດ້ທາງຂ້ອຍກໍໄດ້ ບຸນຫັ້ນແລ້ວ ຈັ່ງໃດ ເພິ່ນຜູ້ຊ່ອຍກໍເພິ່ນກໍບຸນຂະໜາດເພິ່ນກໍເນາະ ບຸນຫັ້ນແຫຼະ ເພື່ອຈະຫາເງິນໄດ້ ປາດ ໂອ້ຍ ຍອມ ມັນຍັງວ່າຂ້ອຍຍອມ ຄິດແຕ່ເຮົາເຈົ້າຂ້ອຍ ໂຕເອງນີ້ແຫຼະ ຄິດແຕ່ໂຕເອງນີ້ແຫຼະ ເພິ່ນໃຈເພິ່ນຫັ້ນນະ ຂ້ອຍຍອມໃຈ ນະ ຂະໜາດ ມັກກິນມັກທານນີ້ ມັກກິນມັກທານໃຫ້ຄົນທຸກຄົນຍາກຫັ້ນນະ ຂະໜາດໃຈເພິ່ນ ຄືຊຸມເຮົາກັນ ສົມມຸດເຮົາໄດ້ ບໍ່ແມ່ນເຮົາຊິລືມໄດ້ ລົງວັດລົງວາໃຫ້ເພິ່ນຫາ ນັ້ນແຫຼະ ໃຫ້ເພິ່ນມີຫັ້ນ ບໍ່ໄດ້ລືມແຫຼະ ເຮົາຊະ ຫາກແນວຕອບແທນກໍບໍ່ມີແລ້ວ ມາແລ້ວບໍ່ ບໍ່ມີ ຖືຂອງຂຸດຈິລໍມານຳບໍ່ ກໍຈະໄປຂຸດຈິລໍຢູ່ມັນທາງແດດມື້ອື່ນກໍເຮັດ ເມື່ອຍໄປຫຼາຍກໍໄດ້ຂ້ອຍ ເມື່ອຍຫັ້ນແຫຼ້ວ ໃຜກໍເມື່ອຍຄືກັນ ຂ້ອຍເປັນມີແຕ່ຍ່າງ ຄັນຍ່າງໄປໜໍ່ໄມ້ນະ ເພື່ອຊິໄດ້ 50 ຈົນຕາຍແຕ່ຫ້ວຍ ເນາະ ມັນຊິທຳມະດາ ເພື່ອຈະໄດ້ເງິນ 50 ພັນ ໂອ້ຍ ບໍ່ແມ່ນມັນຊິມີໜໍ່ໄມ້ ມັນຫຼາຍຄົນຫາດຽວນີ້ຫັ້ນ ເຂົາແລ້ວນາ ເຫັດປວກບໍ່ອອກກໍເຂົາຊິຫາໜໍ່ໄມ້ນະ ແມ່ນ ເຫັດປວກບໍ່ອອກ ກັບເຫັດປວກອອກນີ້ເຂົາບໍ່ໄດ້ຫາແລ້ວໜໍ່ໄມ້ ເຂົາຫາເຫັດປວກມັນບໍ່ອອກ ມັນອອກແຕ່ເຫັດອັນນັ້ນ ນ້ຳໝາກນ້ຳໝອກຫັ້ນແຫຼະ ຄືໂຕເວົ້າ ເຫັດນ້ຳໝາກ ທາງດົງກະເຕຍມັນໄກ ໄປບໍ່ໄດ້ດອກ ເຮົາ ມັນອອກ ໄກແຮງ ມັນບໍ່ມີລົດຈັກ ເຮົາຂີ່ລົດໄປ ເຮົາໄປຕັ້ງແຕ່ເຊົ້າໆ ແຕ່ດຶກໆ ໄປນະ ບໍ່ດຶກກໍໄດ້ແຖວນັ້ນ ກັນຮູ້ເບິດ ແຖວດົງກະເຕຍຫັ້ນ ກັນເຄີຍຂີ່ລົດຈັກໄປກັບແມ່ ເຫັດໄຂ່ແຊບ ເຫັດໄຂ່ ປວກຕາບ ເຫັດໄຂ່ນີ້ແຊບອີ່ຫຼີ ແຊບກວ່າເຫັດປວກຕາບ ເຫັດໄຂ່ ຂ້ອຍກໍວ່າເຫັດປວກນີ້ກໍບໍ່ປານໃດ ເຫັດໄຂ່ແຊບຂະໜາດເລີຍ ໂຕຈຸ່ມ ປ້າ ໂຕເຈັບຕາຂະໜາດເລີຍ ນີ້ແຫຼະກໍມາຢາກກົມຫາ ກົມແລ້ວໂລດ ມັນໃຜຈະວ່າມາ ບໍ່ຖືວ່າ ໂອ້ຍ ປະເທດໃດໆ ປະເທດນັ້ນ ໂອ້ຍ ກະບຸນກະໃຫຍ່ຊື່ໆ ແຄ່ກັນເຮັດນັ້ນແຫຼະ ເອົາ ກໍຖືວ່າແລ້ວຮຽບຮ້ອຍ ກໍມີແຕ່ວ່າໄປວຽກໂລດຫັ້ນນະ ໂດຍ ໂດຍ ບໍ່ໄດ້ຍາກດອກ ອັນນີ້ກໍເຂົ້າມາອັບເດດຖ່າຍ ເພາະວ່າວານນີ້ຍັງບໍ່ໄດ້ເກັບສີເດ້ ເນາະ ຂອບບຸນຂອບຄຸນນະ ແລ້ວກໍຂໍບຸນຂອບຄຸນນຳບ່າວແອນແດ່. ຂອບຫຼາຍເທື່ອ ເບິດຄຳເວົ້າ ຈັກຊິເວົ້າແນວໃດ. ເອົາ ກໍມີແຕ່ວ່າຂອບບຸນຂອບຄຸນ ສຳລັບຄລິບສຸດທ້າຍແລ້ວບາດນີ້ນະ. ຄລິບສຸດທ້າຍເນາະ. ແມ່ນ ເພາະວ່າມັນແລ້ວແລ້ວເດ້ບາດນີ້ ມີແຕ່ວ່າຈົບພາລະກິດຂອງບ່າວແອນແລ້ວ. ໂດຍ ສາທຸ ຂໍໃຫ້ແມ່ກັບພໍ່ຜູ້ສ້າງຫ້ອງນ້ຳໃຫ້ລູກນີ້ ພໍ່ສົມສະໜຸກກັບແມ່ບຸນເກີດບໍ. ໂດຍ ຂໍໃຫ້ພໍ່ກັບແມ່ນີ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ທີ່ໄດ້ສ້າງໄດ້ສາຫ້ອງນ້ຳໃຫ້ລູກ ລູກກໍດີໃຈພູມໃຈຫຼາຍ. ຂໍໃຫ້ພໍ່ກັບແມ່ນີ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ ສຸຂະພາບເຂັ້ມແຂງ ສາທຸ. ລູກກໍເປັນເວົ້າ ແຕ່ວ່າໃນໃຈນີ້ດີໃຈສຸດໆ. ບ່າວແອນກໍຄືກັນ ເປັນສະພານບຸນໃຫ້ຄອບຄົວຂ້ອຍ ກະໃຫ້ຢູ່ດີມີແຮງເດີ ເດີນທາງໄປທາງໃດກໍໃຫ້ຕະຫຼອດປອດໄພເດີ. ໂດຍ ລ້ຽງລູກຍິງກໍລ້ຽງງ່າຍ ລ້ຽງລູກຊາຍກໍລ້ຽງງ່າຍເດີ ໄດ້ລູກໄດ້ເຕົ້າກໍໄດ້ ໃຫ້ຍອດວິວຍອດຫຍັງປັງຫຼາຍໆ ສາທຸ ເຈົ້າກໍໄດ້. ແມ່ນແລ້ວ. ເອົາລົດໃຫຍ່ຄືໝູ່ເນາະ. ເປັນສະພານບຸນໃຫ້ຄອບຄົວຂ້ອຍກໍໄດ້ ໂຍ ໄດ້ຍອດວິວຍອດໄລຫຼາຍ ມັນຫາກໄດ້ເດ້ເນາະ. ຄ່ອຍໄດ້ໄປ. ອັນນີ້ມັນບໍ່ຮອດພັນນີ້ໄດ້ໄໝ? ຂ້ອຍກໍຢາກໃຫ້ເຈົ້າໄດ້ ບ່າວແອນເອີຍ ເຮັດຈັ່ງໃດໃຫ້ໄດ້ເລີຍ. ໂດຍ ເອົາ ພີ່ນ້ອງເອີຍ ໜຸ່ມຍັງນ້ອຍຢູ່ ຖືວ່າຈົບສິ້ນພາລະກິດ. ໂດຍ ບາດນີ້ກໍພຸ້ນແຫຼະ ມີແຕ່ລຸຍງານບ້ານນ້ອງປາຈີນພຸ້ນແຫຼະບາດນີ້. ໂອ້ ມື້ເຊົ້ານີ້ເຈົ້າກໍໄປບໍ່? ໄປພຸ້ນແຫຼະ ຫາກໍມາກິນນີ້. ແມ່ນ ໄປສັ່ງແຮ່ສັ່ງຊາຍສັ່ງປູນເດ້ ທາງໜ້າກະພ້າວຊິຂຶ້ນເດ້ ມັນຊິເຂົ້າພັນສາແຫຼະ. ໂອ້ ເພິ່ນຈະ ມັນຊິເຂົ້າບໍ່ໄດ້ແຫຼະ. 11 ຄ່ຳແລ້ວມື້ນີ້. ແມ່ນ ຍັງອີກສີ່ມື້. ສີ່ມື້ກໍເຂົ້າພັນສາແລ້ວ. ເພາະວ່າເພິ່ນກໍບໍ່ມີບ່ອນຢູ່ບ່ອນເຊົາເດ້ ນັ້ນກໍໄດ້. ໂອ້ ກໍເລີຍວ່າລໍຖ້າ ຖາມວ່າຊິຖ້າເດືອນ 11 ບໍ່? ບໍ່ແລ້ວວ່າຂຶ້ນກ່ອນ ຄັນມັນແລ້ວບໍ່ແລ້ວກໍມີແຕ່ຂຶ້ນກ່ອນ. ຂຶ້ນກ່ອນໂລດ. ຫຼັກຂຶ້ນແລ້ວແຫຼະ. ເອົາມືມັນຫັ້ນນະ. ແມ່ນແຫຼະ. ກ່ອນໂລດ. ແລ້ວບໍ່ແລ້ວກໍໃຫ້ຂຶ້ນກ່ອນ. ເຂົາຫຼັກມັນນັ້ນແຫຼະ. ຫຼັກຂຶ້ນ. ຫຼັກຂຶ້ນ ແຕ່ຂ້ອຍກໍຍັງຫຼັກຂຶ້ນ. ເປັນພຽງ ບໍ່ໄດ້ມີໃຜຮູ້ ໄດ້ມາຕັ້ງແຕ່ 3 ໂມງເຊົ້າກັບໄອ້ເຊ 4 ໂມງ. ເປັນກັນນີ້ຮູ້. ມັນເປັນເຮືອນເກົ່າ ມັນກໍບໍ່ຍາກດອກ. ເປັນເຮືອນເກົ່າ ເຮົາກໍຈະໄດ້ມື້ຈົບມື້ງາມ ຄືວ່າ ແມ່ນ ມາຫຼັກຂຶ້ນເອົາ. ງາມໃນຄຳເວົ້າຂອງເຮົາເອງນີ້ແຫຼະ. ຂຶ້ນກັນປາກໃນຄໍ ຢູ່ໃນຄຳເວົ້າຂອງເຮົາ ງາມບໍ່ງາມກໍໄດ້. ນັ້ນແຫຼະ. ໂອ້ຍ ມື້ຈົບມື້ງາມແລ້ວ ມື້ນັ້ນມື້ນີ້ພາກັນມາຂຶ້ນ ໄອ້ເຊມາຕັ້ງແຕ່ 4 ໂມງ ຄົນແຖວນີ້ຍັງບໍ່ທັນໄດ້ຕື່ນ. ແປ້ນກໍຍັງບໍ່ທັນໄດ້ປູ ໄອ້ເຊກ່າຍໃສ່ກ່າຍໃສ່ ມຸງກໍຍັງບໍ່ທັນແລ້ວ ມຸງເຟືອກໜຶ່ງ. ເດືອນແຮງຄັກ ເນາະ. ໂອ້. ເອົາ ພີ່ນ້ອງເອີຍ ຈົບຄລິບກ່ອນເດີບັດນີ້ເດີ ບໍ່ຢາກຖ່າຍເດັກນ້ອຍປານໃດ. ເອົາ ສະບາຍດີແມ່ຕູ້. ເອົາ ພີ່ນ້ອງເອີຍ ຈົບຄລິບກ່ອນ. ຫຼາຍໆຄົນກໍຊິຄອມເມັນມາໄດ້ວ່າ ເປັນຫຍັງຄືບໍ່ຢາກຖ່າຍເດັກນ້ອຍ? ສ່ວນຫຼາຍມັນຢາກຜິດກົດ ເຫັນຊ່ອງປິວຫຼາຍຊ່ອງແລ້ວນະ ເດັກນ້ອຍ. ຖືວ່າປະມານນີ້ແຫຼະຊະ ພີ່ນ້ອງເອີຍ ຖືວ່າມາເບິ່ງຫ້ອງນົງຫ້ອງນ້ຳທາງຊ່າງເຊເນາະ. ສະບາຍດີນ້ອງໂອ. ເອົາ ນ້ອງໂອທາງາມອີ່ຫຼີເນາະ ອັນນີ້ເນາະ. ເພິ່ນເກັບສີໃໝ່ບໍ່ນີ້ນະ? ແມ່ນ. ເມື່ອວານນີ້ເພິ່ນຍັງບໍ່ທັນ ເປັນສີນີ້ບັດນີ້ເນາະ. ສີໃດ? ປ່ຽນສີເນາະ. ໂຕໃດ? ນີ້ແຫຼະ. ໄປເບິ່ງດູ ໂຕໃດປ່ຽນສີນະ. ໂຕໃດປ່ຽນສີ? ອັນນີ້ປ່ຽນສີ. ນີ້ແຫຼະ. ຖ້າສອງລຳເດ້ ຖືວ່າງາມເດ້. ສີຈາງກວ່ານີ້. ຕັດຂາວນີ້ຖືວ່າງາມເດ້ນີ້. ປະຕູນີ້ກໍງາມເດ້ນີ້. ແມ່ນ ມີແຕ່ເອົາສີນີ້ເລີຍ ເພິ່ນວ່າ ທາສີນີ້ອີກ. ຖ້າວ່າເຮົາທາໄປຫຼາຍລອບ ມັນກໍຊິເຫຼື້ອມກວ່ານີ້ເດ້. ອັນນີ້ເຮົາທາລອບດຽວມັນກໍຍັງເຫຼື້ອມ. ພໍແລ້ວຊ່ຳນີ້ນະ. ທາແລ້ວ ຖ້າອີກມັນຊິຍ້ອຍເດ້ບັດນີ້. ບໍ່ຍ້ອຍ. ເປັນຄາບ ເປັນຄາບລົງມາແນວນີ້ໄດ໋. ບໍ່ ຄັນເຮົາທາບາງໆ ບໍ່ເປັນຫຍັງ. ມັນທາລອບດຽວເນາະ. ແມ່ນ ທາລອບແລ້ວກໍມັນແຫ້ງ ແລ້ວກໍໃຫ້ທາໃໝ່. ເພິ່ນມີແຕ່ວ່າໃຫ້ທາໂຕນີ້ບັດນີ້ ທາໂຕນີ້ແປະລົມ ຖືວ່າໂອເຄແລ້ວບາດນີ້ ມີຫ້ອງນ້ຳໃຊ້ ຄືກັນກັບນ້ອງໂອ. ມາແຕ່ໃສເມື່ອກີ້ນີ້ນ້ອງໂອ ຄືວ່າເຫັນພາຍຂອງ? ຫຶ? ໄປຂຸດຈິລໍ. ຂຸດຈິລໍ. ແມ່ນ. ໄປທາງໃດບາດນີ້? ບໍ່ໄປແລ້ວບາດນີ້. ຄືບໍ່ໄປບາດນີ້? ໄປແລ້ວ ບໍ່ໄປແລ້ວ. ຄືວ່າບໍ່ໄປ? ມັນບໍ່ມີ. ທາງນີ້ເດ້ຊະ. ຈັກແຫຼະ. ໄປແລ້ວ ໄປຂຸດທາງພີ້ໄປແລ້ວນີ້. ໄປເລີຍ ພາໄປຂຸດ. ໄປແລ້ວແມ່ ເອົາຂອງໄປ. ອັນນາ ຂ້ອຍຖືມາແຕ່ຕະອິດເລີຍ. ເອົາຖືຂອງ ມັນຖືເຂົ້າກາງບ້ານ. ໄປຂຸດກາງບ້ານ ວ່າຊິໄປລັດບໍ່ແມ່ນຢູ່ພຸ້ນໃດ. ຂຸດທີ່ຢູ່ກາງບ້ານ. ບ້ານເນາະ. ບໍ່ມີດອກແຖວນີ້ ຄົນບ້ານນ້ອຍມັນຫຼາຍ. ຈັກແລ້ວປາຕົວນີ້ ຄັນຢູ່ປ່ານະບໍ່ເຫັນ ມັນຂ້ອຍບໍ່ເຫັນໂຕ. ຫາກຝົນຕົກມັນບໍ່ໄດ້ເຫັນຂວາຍມັນໄດ້ບໍ່? ເຫັນ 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 ເຫັນບໍ່? ເຫັນ ເປັນຫວັດນ້ອຍ ນັ້ນເດ້ ໄປ ໄປ ຂ້ອຍຈະເຂົ້າມື້ 300 400 ດຽວນີ້ປີນີ້ມານີ້ຂ້ອຍຂຸດບໍ່ໄດ້. ມີຢູ່ ໄປຊື້ມາຊິ ໄປເອົາ ໄປເອົາ ໄປເອົາ. ເອົາ ດຽວພານ້ອງໂອເພິ່ນໄປຂຸດແມງຈີລໍກ່ອນພີ່ນ້ອງ ເພາະວ່າຜູ້ຫຼັກຜູ້ໃຫຍ່ຢາກເຫັນນ້ອງໂອຂຸດຈີລໍຫັ້ນນະ ກໍເລີຍຊິພາເພິ່ນໄປຂຸດຈີລໍກ່ອນ ໄດ້ບໍ່ໄດ້ກໍບໍ່ຮູ້ຕົວນີ້. ເອົາ ຈົບຄລິບກ່ອນພີ່ນ້ອງເອີຍ ບາດນີ້.